ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 22 ມິຖຸນາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ເລຂາທິການໃຫຍ່ເນັ້ນວຽກງານພະນັກງານ ຍາມໃດກໍເປັນກົກເຄົ້າຂອງທຸກວຽກງານ. ໃນວັນທີ 19 ມິຖຸນາ 2026 ທີ່ສະໂມສອນຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ໂອ້ລົມຕໍ່ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ໂດຍມີສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີແຂກຖືກເຊີນ ແລະ ບັນດາຫົວໜ້າຄະນະຈັດຕັ້ງແຂວງ, ນະຄອນຫຼວງ, ຫົວໜ້າກົມຈັດຕັ້ງກະຊວງ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນສຳເລັດ, ຄວາມເອົາໃຈໃສ່, ຄວາມບຸກບືນສູ້ຊົນຂອງຄະນະຈັດຕັ້ງສູນກາງພັກ, ຄະນະພັກແຕ່ລະຂັ້ນ, ໂດຍສະເພາະແມ່ນຜູ້ທີ່ຮັບຜິດຊອບວຽກງານຈັດຕັ້ງໃນທົ່ວປະເທດ, ຍາດຜົນງານມາໄດ້ໃນ 5 ປີຜ່ານມາ ແລະ ໄດ້ເນັ້ນໃນຊຸມປີຕໍ່ໜ້າໃຫ້ສືບຕໍ່ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ສ້າງພັກໃຫ້ປອດໃສເຂັ້ມແຂງ, ໜັກແໜ້ນ, ຮັບປະກັນການກຳອຳນາດຂອງພັກໄວ້ຢ່າງໝັ້ນຄົງ. ວຽກງານພະນັກງານຍາມໃດກໍເປັນກົກເຄົ້າຂອງທຸກວຽກງານທີ່ສຳຄັນໃນທຸກວຽກງານທີ່ສຳຄັນໃນທຸກການເຄື່ອນໄຫວຂອງພັກຂອງລັດ, ເປັນປັດໄຈຕັດສິນຜົນສຳເລັດ ຫຼື ປະລາໄຊຂອງການປະຕິວັດ. ແນວທາງດ້ານພະນັກງານຂອງພັກຖືເປັນວຽກໃຈກາງທີ່ຕ້ອງໄດ້ນຳພາຊີ້ນຳຢ່າງເປັນລະບົບຕໍ່ເນື່ອງ, ຕອບສະໜອງໃຫ້ໄດ້ຄວາມຮຽກຮ້ອງຕ້ອງການຂອງການພັດທະນາໃນແຕ່ລະໄລຍະ. ສະນັ້ນ, ຄະນະພັກທຸກຂັ້ນຕ້ອງເອົາໃຈໃສ່ຢ່າງຈົດຈ່ອທີ່ສຸດ, ຮອບຄອບທີ່ສຸດຕໍ່ວຽກງານພະນັກງານລັດຖະກອນ, ການສ້າງແຜນກຳນົດພະນັກງານນຳພາຄຸ້ມຄອງຂັ້ນຍຸດທະສາດຂອງພັກກໍຄືຢູ່ແຕ່ລະຂັ້ນ, ສືບຕໍ່ປັບປຸງກົງຈັກການຈັດຕັ້ງຕາມທິດກະທັດຮັດ, ຫັນເປັນທັນສະໄໝ ແລະ ມີປະສິດທິຜົນໃນຕໍ່ໜ້າ. ຕ້ອງສືບຕໍ່ປັບປຸງກໍ່ສ້າງກົງຈັກລັດດ້ວຍການຊັບຊ້ອນ, ບູລະນະການຈັດຕັ້ງໃຫ້ເຂັ້ມແຂງ, ສາມາດຍົກສູງປະສິດທິຜົນໃນການຄຸ້ມຄອງເສດຖະກິດ, ຄຸ້ມຄອງສັງຄົມ ແລະ ບໍລິການສັງຄົມໃຫ້ເຂັ້ມແຂງ, ມີຄວາມສາມາດໃນການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນໃຫ້ແນວທາງນະໂຍບາຍຂອງພັກໄດ້ຮັບການປະຕິບັດຢ່າງຖືກຕ້ອງ, ທັງຮັບປະກັນສິດຜົນປະໂຫຍດຂອງປະຊາຊົນໄດ້ຢ່າງແທ້ຈິງ. ສືບຕໍ່ສຸມໃສ່ການສ້າງຕັ້ງ 621 ຕາແສງໃນທົ່ວປະເທດໃຫ້ສຳເລັດຕາມແຜນການພາຍໃນປີ 2027 ແລະ ສາມາດເຄື່ອນໄຫວປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຢ່າງໜັກແໜ້ນ, ກາຍເປັນບ່ອນອີງຂອງຮາກຖານ ແລະ ເປັນບ່ອນບໍລິການຮັບໃຊ້, ແກ້ໄຂບັນຫາຕົວຈິງຂອງປະຊາຊົນ ແລະ ເປັນບ່ອນຜັນຂະຫຍາຍແນວທາງຂອງພັກລົງສູ່ຮາກຖານ. ອັນສຳຄັນຕ້ອງຮັບປະກັນໃຫ້ພະນັກງານປະຈຳຕາແສງກຳແໜ້ນສີ່ຮູ້ ຕາມຄຳສອນຂອງປະທານໄກສອນ ພົມວິຫານ, ຮູ້ນຳພາດ້ານການເມືອງແນວຄິດ, ຮູ້ຈຳແນກມິດສັດຕູ, ຮູ້ຊີ້ນຳການພັດທະນາເສດຖະກິດ ແລະ ຊີ້ນຳວຽກງານວັດທະນະທຳສັງຄົມ ໃຫ້ຖືສຳຄັນວຽກງານແຂ່ງຂັນ ແລະ ຍ້ອງຍໍ ເພື່ອຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃນກົງຈັກພັກລັດ ກໍຄືທົ່ວສັງຄົມໃຫ້ຟົດຟື້ນຂຶ້ນຕື່ມ ແລະ ເສີມຂະຫຍາຍຄຸນຄ່າຂອງນາມມະຍົດຕ່າງໆໃຫ້ສູງຂຶ້ນ, ຂຸດຄົ້ນທ່າແຮງແຫ່ງຫົວຄິດປະດິດສ້າງ ແລະ ການປະກອບສ່ວນຂອງມະຫາຊົນໃຫ້ໄດ້ດີຂຶ້ນ, ຈັດຕັ້ງດຶງດູດເອົາບຸກຄົນ, ນິຕິບຸກຄົນເຂົ້າຮ່ວມໃນຂະບວນການແຂ່ງຂັນ, ເຮັດໃຫ້ດີ, ເຮັດໃຫ້ຫຼາຍ, ປະຢັດ, ທັນເວລາ, ນັບມື້ນັບຫຼາຍ, ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ແລະ ກ້າວໄປສູ່ການກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 13 ຂອງພັກ ແຕ່ຫົວທີ, ໃຫ້ຄະນະຈັດຕັ້ງສູນກາງພັກເປັນເສນາທິການ, ໃຫ້ກົມການເມືອງສູນກາງພັກຮີບຮ້ອນກວດກາຄືນບັນດານິຕິກຳ, ມະຕິ, ຄຳສັ່ງ, ຄຳແນະນຳຕ່າງໆ, ອັນໃດຈະສ້າງຂຶ້ນໃໝ່, ອັນໃດຈະປັບປຸງໃຫ້ຄົບຖ້ວນ ແລະ ຖືກຕົວຈິງກວ່າເກົ່າ. ໃນເງື່ອນໄຂທີ່ໄດ້ມີການປັບປຸງກົງຈັກການຈັດຕັ້ງຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ລວມທັງກົນໄກແບບແຜນນຳພາ ແລະ ວິທີເຮັດວຽກອັນໃໝ່ ໃຫ້ມີການແຕ່ງຕັ້ງຄະນະຊີ້ນຳ ແລະ ອະນຸກຳມະການຕ່າງໆ ເພື່ອກະກຽມຢ່າງເປັນເຈົ້າການ, ບໍ່ໃຫ້ວຽກໄປຄ່ອນໄລຍະທ້າຍຄືຜ່ານມາ. ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຢ້ຽມຄຳນັບປະທານາທິບໍດີຣັດເຊຍ. ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນອາຊຽນ-ຣັດເຊຍຄົບຮອບ 35 ປີ ໃນວັນທີ 17 ຫາວັນທີ 19 ມິຖຸນາ 2026 ທີ່ກາຊານ ສະຫະພັນຣັດເຊຍ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຢ້ຽມຄຳນັບພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ. ໃນການເຂົ້າຢ້ຽມຄຳນັບຄັ້ງນີ້, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ເປັນມູນເຊື້ອມາແຕ່ດົນນານລະຫວ່າງສອງປະເທດ. ບົນພື້ນຖານຄວາມໄວ້ເນື້ອເຊື່ອໃຈ, ເຂົ້າອົກເຂົ້າໃຈ ແລະ ການເປັນຄູ່ຮ່ວມຍຸດທະສາດໃນພາກພື້ນອາຊີປາຊີຟິກ, ໂດຍສະແດງອອກໃນການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນສາກົນໃນໄລຍະຜ່ານມາ. ສອງປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ກໍໄດ້ມີການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຮ່ວມກັນ ແລະ ລະດັບອື່ນໆຢ່າງເປັນປົກກະຕິ. ພະນະທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຜົນສຳເລັດການເປັນເຈົ້າພາບກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນອາຊຽນ-ຣັດເຊຍຄົບຮອບ 35 ປີ, ເຊິ່ງສະແດງໃຫ້ເຫັນເຖິງບົດບາດອັນຫ້າວຫັນຂອງຣັດເຊຍໃນການພົວພັນໃນເວທີພາກພື້ນສາກົນ. ການເຂົ້າຮ່ວມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນພັນທະອັນສຳຄັນສຳລັບການສະໜັບສະໜູນການພົວພັນອາຊຽນ-ຣັດເຊຍ, ເຊິ່ງຣັດເຊຍກໍແມ່ນໜຶ່ງໃນບັນດາຄູ່ຮ່ວມເຈລະຈາທີ່ສຳຄັນຂອງອາຊຽນ. ສາທາລະນະລັດປະຊາທິປະໄຕປະຊາຊົນລາວຍາມໃດກໍເອົາໃຈໃສ່ການຈັດຕັ້ງປະຕິບັດນະໂຍບາຍການຮ່ວມມືແບບສະເໝີຕົ້ນສະເໝີປາຍ, ໂດຍສະເພາະລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ແມ່ນມີການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ຍົກສູງຄວາມປອດໄພການຂົນສົ່ງ ແລະ ຈັດເກັບສິນຄ້າອັນຕະລາຍໃນອ່າງແມ່ນ້ຳ. ກອງເລຂາຄະນະກຳມະການແມ່ນ້ຳຂອງແຫ່ງຊາດ ຮ່ວມກັບກອງເລຂາຄະນະກຳມາທິການແມ່ນ້ຳຂອງສາກົນ ຈັດກອງປະຊຸມລະດັບຊາດກ່ຽວກັບການສ້າງຄວາມສາມາດດ້ານຄວາມປອດໄພໃນການຂົນສົ່ງ, ຈັດເກັບ ແລະ ຮັກສາສິນຄ້າທີ່ເປັນອັນຕະລາຍໃນອ່າງແມ່ນ້ຳຂອງຕອນລຸ່ມ ຂຶ້ນໃນວັນທີ 18 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ. ໂດຍການເປັນປະທານຂອງທ່ານ ພອນປະເສີດ ບຸລິພັນ ຫົວໜ້າກອງເລຂາຄະນະກຳມະການແມ່ນ້ຳຂອງແຫ່ງຊາດ, ມີຜູ້ຕາງໜ້າຈາກບັນດາກະຊວງ, ຂະແໜງການທີ່ກ່ຽວຂ້ອງ ແລະ ຊ່ຽວຊານເຂົ້າຮ່ວມ. ໃນກອງປະຊຸມ, ຜູ້ຕາງໜ້າຈາກກົມທາງນ້ຳ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ກຽດຂຶ້ນນຳສະເໜີບົດລາຍງານ ໂດຍໄດ້ຍົກໃຫ້ເຫັນເຖິງສະພາບການຂະຫຍາຍຕົວຂອງການຂົນສົ່ງທາງນ້ຳໃນອ່າງໂຕງແມ່ນ້ຳຂອງຕອນລຸ່ມ ທີ່ຄາດວ່າຈະເຕີບໂຕຢ່າງແຂງແຮງຮອດປີ 2040. ໃນນັ້ນ, ປະລິມານການຂົນສົ່ງສິນຄ້າລະຫວ່າງຈີນ, ໄທ, ມຽນມາ ແລະ ລາວ ມີປະມານ 800,000 ໂຕນຕໍ່ປີ. ຢ່າງໃດກໍຕາມ, ການເພີ່ມຂຶ້ນຂອງການຂົນສົ່ງສິນຄ້າອັນຕະລາຍ ເຊັ່ນ ນ້ຳມັນ ແລະ ສານເຄມີ ກໍໄດ້ນຳມາເຊິ່ງສິ່ງທ້າທາຍອັນໃຫຍ່ຫຼວງ ຍ້ອນຂໍ້ຈຳກັດດ້ານລະດັບນ້ຳຕາມລະດູການ, ກະແສນ້ຳແຮງ, ລະບົບເຕືອນໄພທີ່ຍັງບໍ່ທັນສະໄໝ ແລະ ຈັກເຮືອ ຫຼື ພະນັກງານທ່າເຮືອບາງສ່ວນຍັງຂາດຄວາມຮູ້ດ້ານຄວາມສ່ຽງ, ເຮັດໃຫ້ມີຄວາມສ່ຽງສູງຕໍ່ການເກີດອຸບັດຕິເຫດ ແລະ ສົ່ງຜົນກະທົບຕໍ່ສິ່ງແວດລ້ອມ. ເພື່ອແກ້ໄຂບັນຫາດັ່ງກ່າວ, ກອງປະຊຸມໄດ້ມີການເຜີຍແຜ່ແຜນດຳເນີນງານພາກພື້ນ ແລະ ຜົນສຳເລັດຂອງ MRC ໃນການຈັດທຳ ແລະ ອະນຸມັດຄູ່ມືຄວາມປອດໄພສາມສະບັບປີ 2025 ປະກອບມີຄູ່ມືຄວາມປອດໄພສຳລັບຈັກເຮືອ, ຄູ່ມືຄວາມປອດໄພສຳລັບພະນັກງານທ່າເຮືອ ແລະ ປຶ້ມຄູ່ມືຄວາມປອດໄພແບບລະອຽດ ໂດຍອີງຕາມມາດຕະຖານສາກົນ. ພ້ອມນັ້ນ, ບົດນຳສະເໜີຍັງໄດ້ລົງເລິກເຖິງຂໍ້ກຳນົດ ແລະ ຄວາມຮັບຜິດຊອບຫຼັກຂອງຈັກເຮືອ ແລະ ພະນັກງານທ່າເຮືອ. ສຳລັບຈັກເຮືອຕ້ອງມີບຸກຄະລາກອນທີ່ຜ່ານການຝຶກອົບຮົມກ່ຽວກັບສິນຄ້າອັນຕະລາຍ, ມີການກວດສອບເອກະສານ ແລະ ໝາຍເລກ UN ຢ່າງເຂັ້ມງວດ, ປະຕິບັດຫຼັກການຈັດວາງ ແລະ ແຍກຮ່າງສິນຄ້າທີ່ເຂົ້າກັນບໍ່ໄດ້ ຫ່າງກັນແຕ່ 2 ຫາ 24 ແມັດ, ພ້ອມທັງກຽມພ້ອມແຜນສຸກເສີນເທິງເຮືອ ແລະ ແຜນຮັບມືນ້ຳມັນຮົ່ວໄຫຼ. ສຳລັບພະນັກງານທ່າເຮືອຕ້ອງໄດ້ຮັບການແຈ້ງຂໍ້ມູນສິນຄ້າອັນຕະລາຍລ່ວງໜ້າຢ່າງໜ້ອຍ 24 ຊົ່ວໂມງ, ມີການຄຸ້ມຄອງຄັງສິນຄ້າສະເພາະ, ວາງລະບົບດັບເພີງໃນທ່າເຮືອໃຫ້ຄົບຊຸດ ແລະ ຫາກເກີດເຫດສຸກເສີນຕ້ອງມີຂັ້ນຕອນການສືບສວນອຸບັດເຫດຢ່າງເປັນລະບົບ. ໃນໂອກາດນີ້, ທ່ານ ພອນປະເສີດ ພູລິພັນ ໄດ້ກ່າວເນັ້ນເຖິງຄວາມສຳຄັນຂອງແຜນການໃນຕໍ່ໜ້າປີ 2026 ຫາ 2030 ທີ່ຈະມີການແປຄູ່ມືຄວາມປອດໄພທັງໝົດນີ້ເປັນພາສາທ້ອງຖິ່ນ, ລວມທັງພາສາລາວ ເພື່ອຈັດພິມ ແລະ ແຈກຢາຍ, ພ້ອມທັງເປີດການຝຶກອົບຮົມສ້າງຂີດຄວາມສາມາດໃຫ້ແກ່ພາກສ່ວນກ່ຽວຂ້ອງ ເພື່ອແນໃສ່ຫັນແຜນດຳເນີນງານພາກພື້ນມາເປັນການຈັດຕັ້ງປະຕິບັດໃນລະດັບຊາດ ໃຫ້ເກີດຜົນເປັນຮູບປະທຳ, ຮັບປະກັນໃນການຂົນສົ່ງທາງນ້ຳໃນແມ່ນ້ຳຂອງມີຄວາມປອດໄພ, ມີປະສິດທິພາບ ແລະ ເປັນມິດກັບສິ່ງແວດລ້ອມຢ່າງຍືນຍົງ. ລາວ-ຣັດເຊຍສືບຕໍ່ເພີ່ມທະວີການພົວພັນຮ່ວມມືຫຼາຍດ້ານ. ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ມີຄາອິນ ມີຊູສຕີນ ນາຍົກລັດຖະມົນຕີແຫ່ງສະຫະພັນຣັດເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງ ໄດ້ເດີນທາງຢ້ຽມຢາມສະຫະພັນຣັດເຊຍໃນວັນທີ 14 ຫາ 17 ມິຖຸນາ 2026 ທີ່ນະຄອນຫຼວງມົສກູ, ເຊິ່ງເປັນການຢ້ຽມຢາມຣັດເຊຍຄັ້ງທຳອິດຂອງທ່ານ ສອນໄຊ ສີພັນດອນ ພາຍຫຼັງດຳລົງຕຳແໜ່ງເປັນນາຍົກລັດຖະມົນຕີຂອງລາວ. ການຢ້ຽມຢາມຄັ້ງນີ້ເພື່ອສືບຕໍ່ຮັດແໜ້ນເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນເປັນມູນເຊື້ອທີ່ດີງາມມາແຕ່ດົນນານໃນທຸກຂົງເຂດວຽກງານລະຫວ່າງລັດຖະບານ ກໍຄືປະຊາຊົນລາວ ແລະ ຣັດເຊຍ, ພ້ອມທັງຜັນຂະຫຍາຍຜົນການພົບປະສອງຝ່າຍລະຫວ່າງທ່ານ ທອງລຸນ ສີສຸລິດ ປະທານປະເທດ ແລະ ທ່ານ ວລາຕີເມຍ ປູຕິນ ປະທານາທິບໍດີຣັດເຊຍໃນຜ່ານມາ. ໃນໂອກາດຢ້ຽມຢາມຄັ້ງນີ້, ສອງຝ່າຍໄດ້ທົບທວນຄືນ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດໃນຜ່ານມາ ທີ່ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ ບົນພື້ນຖານຄວາມໄວ້ເນື້ອເຊື່ອໃຈ, ການສະໜັບສະໜູນເຊິ່ງກັນແລະກັນ ແລະ ການຈັດຕັ້ງປະຕິບັດຖະແຫຼງການວ່າດ້ວຍການເປັນຄູ່ຮ່ວມມືຍຸດທະສາດໃນພາກພື້ນອາຊີປາຊີຟິກ ລະຫວ່າງລາວ ແລະ ຣັດເຊຍ. ນອກຈາກນັ້ນ, ສອງຝ່າຍໄດ້ປຶກສາຫາລືກ່ຽວກັບການຮ່ວມມືທາງດ້ານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານເສດຖະກິດ, ການຄ້າ, ການລົງທຶນ, ດ້ານພະລັງງານ, ການຂົນສົ່ງ, ການສຶກສາ, ຂໍ້ມູນຂ່າວສານ, ເຕັກໂນໂລຊີ ແລະ ການສື່ສານ, ສາທາລະນະສຸກ, ການທ່ອງທ່ຽວ ແລະ ອື່ນໆ, ເຊິ່ງສອງປະເທດມີຜົນປະໂຫຍດຮ່ວມກັນ, ລວມທັງການກຳນົດທິດທາງແຜນການຮ່ວມມືໃນອະນາຄົດ ເພື່ອຮັດແໜ້ນການພົວພັນການຮ່ວມມືທີ່ມີມາແລ້ວນັ້ນ ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຍິ່ງຂຶ້ນ. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈລັດຖະບານ ແລະ ປະຊາຊົນຣັດເຊຍຕໍ່ການຊ່ວຍເຫຼືອລາວໃນຜ່ານມາ, ໂດຍສະເພາະການພັດທະນາຊັບພະຍາກອນມະນຸດ ກໍຄືການໃຫ້ທຶນການສຶກສາແກ່ນັກສຶກສາລາວໃນແຕ່ລະປີ, ການສ້າງຄວາມເຂັ້ມແຂງດ້ານບຸກຄະລາກອນໃນຂະແໜງການຕ່າງໆ. ພ້ອມດຽວກັນນີ້ຍັງໄດ້ສະແດງຄວາມຊົມເຊີຍການຮ່ວມມືຢ່າງໃກ້ຊິດຂອງບັນດາພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍ ເພື່ອສ້າງໂຮງຮຽນມິດຕະພາບລາວ-ຣັດເຊຍທີ່ນະຄອນຫຼວງວຽງຈັນໃນອະນາຄົດອັນໃກ້ນີ້. ນອກຈາກການພົບປະສອງຝ່າຍ, ທ່ານ ສອນໄຊ ສີພັນດອນ ຍັງໄດ້ໄປຢ້ຽມຢາມສະຖານທີ່ສຳຄັນທາງປະຫວັດສາດ ແລະ ວັດທະນະທຳຂອງຣັດເຊຍ ເປັນຕົ້ນ ສວນໄຊຊະນະ, ສະໜາມແດງ ແລະ ອື່ນໆ. ໃນວາລະສຸດທ້າຍຂອງການຢ້ຽມຢາມຣັດເຊຍຄັ້ງນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ເຂົ້າຮ່ວມ ແລະ ກ່າວໃນງານພົບປະພາກທຸລະກິດລະຫວ່າງລາວ-ຣັດເຊຍ. ການຢ້ຽມຢາມຣັດເຊຍຂອງທ່ານ ສອນໄຊ ສີພັນດອນ ຄັ້ງນີ້ໄດ້ປະສົບຜົນສຳເລັດຕາມລະດັບຄາດໝາຍ, ພ້ອມທັງໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ດຳເນີນໄປຢ່າງສົມກຽດແຕ່ຕົ້ນຈົນຈົບ. ພ້ອມກັນນັ້ນ, ການເດີນທາງຢ້ຽມຢາມຣັດເຊຍຄັ້ງນີ້ ຍັງໄດ້ປະກອບສ່ວນອັນສຳຄັນເຂົ້າໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອມາແຕ່ດົນນານລະຫວ່າງສອງລັດຖະບານ ແລະ ປະຊາຊົນສອງຊາດ ລາວ ແລະ ຣັດເຊຍ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ. ລາວ-ອົດສະຕາລີ ແລກປ່ຽນກົນໄກການຮ່ວມມືແບບຫຼາຍຝ່າຍ. ສະຖາບັນການຕ່າງປະເທດ ກະຊວງການຕ່າງປະເທດ ແລະ ສະຖານເອກອັກຄະລັດຖະທູດອົດສະຕາລີປະຈຳລາວ ຈັດກອງປະຊຸມສຳມະນາວິຊາການພາຍໃຕ້ຫົວຂໍ້ ລາວ-ອົດສະຕາລີ ວ່າດ້ວຍການຮ່ວມມືຫຼາຍຝ່າຍ ທ່າມກາງຄວາມບໍ່ແນ່ນອນດ້ານຍຸດທະສາດ ຂຶ້ນໃນວັນທີ 18 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ. ເປັນປະທານຂອງທ່ານ ບໍວອນທັດ ດວງຈັນ ຫົວໜ້າຫ້ອງການກະຊວງການຕ່າງປະເທດ ແລະ ທ່ານນາງ ເບນິຕາ ຊັມເມີວິວ ອຸປະທູດຊົ່ວຄາວ ສະຖານເອກອັກຄະລັດຖະທູດອົດສະຕາລີປະຈຳລາວ, ມີຕາງໜ້າຈາກກະຊວງການຕ່າງປະເທດ, ນັກການທູດລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ເນັ້ນໃສ່ການແລກປ່ຽນຄຳຄິດເຫັນ ແລະ ປຶກສາຫາລືກັນກ່ຽວກັບທັດສະນະຂອງວິຊາການລາວ-ອົດສະຕາລີ ກ່ຽວກັບກົນໄກການຮ່ວມມືແບບຫຼາຍຝ່າຍ ໃນໄລຍະທີ່ສະພາບການສາກົນມີຄວາມຜັນແປ, ຄວາມບໍ່ແນ່ນອນທາງດ້ານຍຸດທະສາດ ແລະ ຄາດຄະເນໄດ້ຍາກ. ຈາກນັ້ນ, ຕາງໜ້າຝ່າຍອົດສະຕາລີ, ທ່ານ ຄາຣາຍ ເທຣເຢີ ຈາກມະຫາວິທະຍາໄລ ນິວຊາວວິວ ຫຼື ແຄນເບີຣາ ແລະ ທ່ານ ຊູ ທອມສັນ ຈາກມະຫາວິທະຍາໄລແຫ່ງຊາດອົດສະຕາລີ ໄດ້ນຳສະເໜີບົດບາດ ແລະ ການເຄື່ອນໄຫວໃນຂອບການຮ່ວມມືແບບຫຼາຍຝ່າຍຂອງອົດສະຕາລີ ເຊັ່ນ ຂອບສະຫະປະຊາຊາດ, ການຮ່ວມມືອິນໂດປາຊີຟິກ, ອົດສະຕາລີ, ອັງກິດ ແລະ ອາເມລິກາ, ສັນຍາຄູ່ຮ່ວມມືຮອບດ້ານ ແລະ ກ້າວໜ້າຂ້າມປາຊີຟິກ ຫຼື CPTPP, ສັນຍາການຮ່ວມມືແບບຮອບດ້ານລະດັບພາກພື້ນ ຫຼື RCEP ແລະ ອື່ນໆ. ພ້ອມນີ້, ກອງປະຊຸມຍັງໄດ້ຊີ້ໃຫ້ເຫັນເຖິງຄວາມສຳຄັນ ແລະ ບົດບາດຂອງອົດສະຕາລີຕໍ່ອາຊຽນ ນັບແຕ່ປີ 1974 ເປັນຕົ້ນມາ, ອາຊຽນໄດ້ກາຍເປັນຄູ່ຮ່ວມມືທີ່ມີຄວາມສຳຄັນຂອງອົດສະຕາລີ, ຍົກລະດັບການພົວພັນໃຫ້ກາຍເປັນຄູ່ຮ່ວມຍຸດທະສາດຮອບດ້ານ ແລະ ຂະຫຍາຍການຮ່ວມມືອອກຢ່າງກວ້າງຂວາງ ແລະ ຕໍ່ເນື່ອງ ບົນພື້ນຖານການສະໜັບສະໜູນຄວາມເປັນແກນກາງຂອງອາຊຽນ. ກອງປະຊຸມຍັງໄດ້ຮັບຟັງການບັນຍາຍຈາກທ່ານ ວັດທຸນີຍົມ ດວງມາລາ ຫົວໜ້າສະຖາບັນການຕ່າງປະເທດ ໄດ້ເນັ້ນໃຫ້ເຫັນເຖິງຄວາມໝາຍຄວາມສຳຄັນ ແລະ ການເປັນຄູ່ຮ່ວມມືຍຸດທະສາດລະຫວ່າງລາວ ແລະ ອົດສະຕາລີ ທີ່ມີມູນເຊື້ອຍາວນານ. ສອງຝ່າຍໄດ້ຮ່ວມມືກັນໃນຫຼາຍຂົງເຂດ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ມອບໂລ່ວິສະວະກອນດີເດັ່ນອາຊຽນ ແລະ ໃບຢັ້ງຢືນສະຖາປະນິກອາຊຽນ. ກະຊວງໂຍທາທິການ ແລະ ຂົນສົ່ງ ຈັດພິທີມອບໂລ່ວິສະວະກອນດີເດັ່ນອາຊຽນ ແລະ ມອບໃບຢັ້ງຢືນສະຖາປະນິກອາຊຽນ ຂຶ້ນໃນວັນທີ 18 ມິຖຸນາ 2026 ທີ່ກະຊວງໂຍທາທິການ ແລະ ຂົນສົ່ງ. ເປັນປະທານຂອງທ່ານ ເລັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສະຖາບັນ, ກອງວິຊາການ, ລັດວິສາຫະກິດ, ພະແນກ ແລະ ພະນັກງານເຂົ້າຮ່ວມ. ທ່ານ ບຸນເຫຼື້ອມ ສີສຸລາດ ປະທານຄະນະສະພາສະຖາປະນິກວິສະວະກອນໂຍທາລາວ ຕາງໜ້າໃຫ້ສະພາສະຖາປະນິກວິສະວະກອນໂຍທາລາວ ຜ່ານບົດລາຍງານຫຍໍ້ວຽກງານຂອງສະພາສະຖາປະນິກ ແລະ ວິສະວະກອນໂຍທາລາວ ເພື່ອໃຫ້ຜູ້ເຂົ້າຮ່ວມພິທີໄດ້ຮັບຮູ້ຄວາມເປັນມາ ແລະ ພາລະບົດບາດຂອງສະພາສະຖາປະນິກວິສະວະກອນໂຍທາລາວ, ການຂຶ້ນທະບຽນເປັນສະຖາປະນິກອາຊຽນຂອງສະຖາປະນິກລາວ ໂດຍມີມາດຕະຖານ ແລະ ເງື່ອນໄຂດັ່ງນີ້: ຕ້ອງຮຽນຈົບຕາມໂຄງການຫຼັກສູດສະຖາປັດຕະຍະກຳ 5 ປີ, ຫຼັງຈາກຈົບການສຶກສາຂັ້ນປະລິນຍາຕີແລ້ວ ຕ້ອງຜ່ານການຝຶກງານ 2 ປີ, ຕ້ອງມີປະສົບການຢ່າງໜ້ອຍ 5 ປີ, ລວມທັງໝົດ 7 ປີ, ລວມທັງການຝຶກງານ 2 ປີ, ແຕ່ກ່ອນໄດ້ກຳນົດເອົາ 10 ປີ, ມີຜົນງານດ້ານວິຊາສະເພາະຈຳນວນໜຶ່ງ. ໂຄງການສະຖາປັດຕະຍະກຳ ມີຄວາມສະໝັກໃຈເປັນສະມາຊິກຂອງສະພາສະຖາປະນິກວິສະວະກຳ ການຂຶ້ນທະບຽນວິຊາຊີບ ເຊິ່ງໄດ້ຮັບການພິຈາລະນາຈາກຄະນະ ຕິດຕາມກວດກາສະຖາປັດຕະຍະກຳ ແລ້ວນຳສະເໜີຕໍ່ກອງເລຂາອາຊຽນ ເພື່ອນຳສະເໜີຕໍ່ກອງປະຊຸມສະພາສະຖາປະນິກອາຊຽນພິຈາລະນາ. ໃນການຄັດເລືອກສະຖາປະນິກລາວເຂົ້າເປັນສະຖາປະນິກອາຊຽນ ແລະ ການຄັດເລືອກວິສະວະກອນດີເດັ່ນ ເປັນກຽດອັນສູງສົ່ງ ແລະ ເປັນຄັ້ງປະຫວັດສາດໃນວົງການສະຖາປັດຕະຍະກຳ ແລະ ວິສະວະກຳຂອງລາວ ພາຍຫຼັງທີ່ກອງປະຊຸມການເຄື່ອນຍ້າຍວິສະວະກອນອາຊຽນຄັ້ງທີ 14 ໄດ້ມີເອກະສານໃຫ້ແຕ່ລະປະເທດສະມາຊິກຄັດເລືອກ ແລະ ສົ່ງຕົວແທນເຂົ້າຮ່ວມຮັບລາງວັນວິສະວະກອນອາຊຽນດີເດັ່ນ ປະຈຳປີ 2025. ຈາກນັ້ນເດືອນກັນຍາ 2025 ຄະນະກຳມະການຕິດຕາມ ແລະ ກວດກາວິສະວະກອນ ເຊິ່ງໄດ້ຍື່ນສະເໜີລາຍຊື່ຢ່າງເປັນທາງການໄປຍັງສະພາວິສະວະກອນອາຊຽນ, ເຊິ່ງໃນທີ່ສຸດສະພາວິສະວະກອນອາຊຽນໄດ້ເຫັນດີອະນຸມັດ ແລະ ມອບໂລ່ລາງວັນວິສະວະກອນອາຊຽນດີເດັ່ນໃຫ້ທ່ານ ໄຊສົງຄາມ ມະໂນທຳ. ໃນໂອກາດນີ້ ທ່ານ ເຫຼັກໄຫຼ ສີວິໄລ ໄດ້ມອບໂລ່ລາງວັນວິສະວະກອນດີເດັ່ນໃຫ້ທ່ານ ໄຊສົງຄາມ ມະໂນທຳ ແລະ ມອບໃບຢັ້ງຢືນໃຫ້ຄະນະບໍລິຫານສະຖາປະນິກອາຊຽນຂອງລາວ 16 ທ່ານ. ພິທີຄັ້ງນີ້ຖືເປັນກຽດອັນສູງສົ່ງ ແລະ ເປັນຂີດໝາຍຄັ້ງປະຫວັດສາດອັນສຳຄັນ ສະແດງໃຫ້ເຫັນເຖິງການພັດທະນາ ແລະ ຄວາມກ້າວໜ້າຂອງບຸກຄະລາກອນໃນວົງການສະຖາປັດຕະຍະກຳ ແລະ ວິສະວະກຳຂອງລາວ ໃຫ້ເປັນທີ່ຍອມຮັບໃນລະດັບສາກົນ ແລະ ພາກພື້ນອາຊຽນ. ນະຄອນຫຼວງວຽງຈັນລົງຈັດສັນຄວາມເປັນລະບຽບໃນຕົວເມືອງ ບໍ່ໃຫ້ຮ້ານກວມເຂດທາງ. ເພື່ອຜັນຂະຫຍາຍຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງ ແລະ ຊານເມືອງ ໃນວັນທີ 20 ທັນວາ 2017. ດັ່ງນັ້ນ, ໃນວັນທີ 19 ມິຖຸນາ 2026 ທ່ານ ສົມໃຈຫວັງ ເດດອຸດົມ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ນະຄອນຫຼວງວຽງຈັນ ພ້ອມດ້ວຍຄະນະຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງ ແລະ ຊານເມືອງນະຄອນຫຼວງວຽງຈັນ ໄດ້ສົມທົບກັບຄະນະຈັດສັນ ແລະ ອົງການປົກຄອງບ້ານທົ່ງຕູມ ເມືອງຈັນທະບູລີ ໄດ້ລົງຈັດສັນຕາມສາຍທາງຖະໜົນເຈົ້າອະນຸວົງ, ຖະໜົນເຈົ້າລາຊະວົງ, ນັບແຕ່ໄຟອຳນາດທາງທົ່ງຄຳ ຫາໄຟອຳນາດບ້ານຕາດມີໄຊ ເມືອງໄຊທານີ. ເຫັນວ່າສະພາບການວາງຂາຍເຄື່ອງ, ກອງດິນກອງຊາຍ, ຕັ້ງຄັນຮົ່ມ ແລະ ຕໍ່ເຕີມເທີບເງີບອອກມາບໍ່ເປັນລະບຽບຮຽບຮ້ອຍ, ເຊິ່ງໄດ້ກວມເອົາເຂດສະຫງວນຂອງທາງ ເປັນສາເຫດໃຫ້ການສັນຈອນແອອັດ. ເຊິ່ງໃນຜ່ານມາຄະນະຈັດສັນລົງກວດກາກ່າວເຕືອນຫຼາຍຄັ້ງ, ແຕ່ຜູ້ຄ້າຂາຍຍັງບໍ່ທັນຕື່ນຕົວເປັນເຈົ້າການໃນການຮ່ວມມື. ພ້ອມກັນນັ້ນຍັງມີການລະເມີດຄຳສັ່ງ, ບໍ່ປະຕິບັດຕາມແຈ້ງການເທົ່າທີ່ຄວນ. ການລົງຈັດສັນຄັ້ງນີ້, ຄະນະຈັດສັນໄດ້ເຮັດບົດບັນທຶກເປັນຄັ້ງສຸດທ້າຍ. ຫຼັງຈາກ 7 ວັນຜ່ານໄປ, ຖ້າຍັງຝືນລະເມີດຈະໄດ້ຮື້ຖອນຍົກຍ້າຍຕາມລະບຽບການ ແລະ ວັດຖຸສິ່ງຂອງຈະຖືກຍຶດເຂົ້າເປັນຊັບສິນຂອງລັດຕາມລະບຽບກົດໝາຍ. ພາຍຫຼັງສຳເລັດໃນການຈັດສັນເສັ້ນທາງໄຟອຳນາດທົ່ງຂັນຄຳໄປຫາໄຟອຳນາດຕາດມີໄຊ, ຈະສືບຕໍ່ລົງຈັດສັນທາງຖະໜົນດົງຄຳຊ້າງ ແລະ ເສັ້ນທາງທີ່ສຳຄັນທີ່ໄດ້ກຳນົດໄວ້ຕື່ມອີກ. ທັງນີ້ເພື່ອເຮັດໃຫ້ເສັ້ນທາງແຕ່ລະເສັ້ນພາຍໃນຕົວເມືອງນະຄອນຫຼວງວຽງຈັນມີຄວາມເປັນລະບຽບຮຽບຮ້ອຍ ແລະ ສະອາດງາມຕາ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນສະໜັບສະໜູນຊຽງໄຮ້ໃຫ້ກາຍເປັນສູນກາງທະນາຄານສາກົນ. ໃນທ້າຍອາທິດທີ່ຜ່ານມາ, ໃນກອງປະຊຸມເວທີປຶກສາຫາລື ລູເຈຍຈຸ້ຍ 2026, ທ່ານ ຈູເຮີຊິນ ຮອງຜູ້ວ່າການທະນາຄານປະຊາຊົນຈີນ, ຫົວໜ້າກົມຄຸ້ມຄອງເງິນຕາຕ່າງປະເທດແຫ່ງຊາດຈີນ ກ່າວວ່າ, ນັບແຕ່ປີນີ້ເປັນຕົ້ນໄປ, ການຄ້າຂ້າມຊາດຂອງນະຄອນຊຽງໄຮ້ໄດ້ພັດທະນາໃນລະດັບສູງ. ກົມຄຸ້ມຄອງເງິນຕາຕ່າງປະເທດແຫ່ງຊາດຈີນ ຈະສະໜັບສະໜູນນະຄອນຊຽງໄຮ້ເປີດເປັນຈຸດທົດລອງຊຳລະບັນຊີເງິນຕາຕ່າງປະເທດຕໍ່ການຄ້າທີ່ສະດວກສະບາຍກວ່າເກົ່າ, ປະຕິບັດຈຸດທົດລອງອຳນວຍຄວາມສະດວກໃຫ້ການລົງທຶນຕ່າງປະເທດຂອງລາຍຮັບຈາກການປະກັນໄພຂ້າມຊາດ. ບົດບັນທຶກຄວາມເຂົ້າໃຈລະຫວ່າງອາເມລິກາ ແລະ ອີຣານມີຜົນບັງຄັບໃຊ້. ໃນວັນທີ 17 ມິຖຸນາທີ່ຜ່ານມາ, ສະຫະລັດອາເມລິກາ ແລະ ອີຣານໄດ້ເຊັນບົດບັນທຶກຄວາມເຂົ້າໃຈໂດຍຜ່ານຮູບແບບທາງໄກ. ເຈົ້າໜ້າທີ່ສະຫະລັດອາເມລິກາກ່າວວ່າ ເອກະສານດັ່ງກ່າວລົງນາມໂດຍທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ເລີ່ມມີຜົນບັງຄັບໃຊ້ແລ້ວ. ທ່ານ ອີເມວ ບາກາອີ ໂຄສົກກະຊວງການຕ່າງປະເທດອີຣານ ກ່າວວ່າ ນັບແຕ່ບົດບັນທຶກຄວາມເຂົ້າໃຈເລີ່ມຕົ້ນບັງຄັບໃຊ້ ຈະດຳເນີນການເຈລະຈາກ່ຽວກັບບັນຫານິວເຄລຍ, ບັນຫາການລົງໂທດ ພາຍໃນເວລາ 60 ວັນ. ກ່ອນການລົງນາມຄັ້ງນີ້, ສະຫະລັດອາເມລິກາ ແລະ ອີຣານ ໄດ້ເຜີຍແຜ່ເນື້ອໃນທາງການຂອງບົດບັນທຶກຄວາມເຂົ້າໃຈລະຫວ່າງສອງຝ່າຍກ່ຽວກັບບັນຫານິວເຄລຍຂອງອີຣານທີ່ວົງການພາຍນອກໃຫ້ຄວາມສົນໃຈ. ເນື້ອໃນເອກະສານສະແດງໃຫ້ເຫັນວ່າ ຊ່ອງແຄບຮອມຸດໄດ້ກັບມາເປີດໃຫ້ມີການເດີນເຮືອອີກຄັ້ງ. ອີຣານກ່າວຢ້ຳວ່າ ຈະບໍ່ຄອບຄອງ ຫຼື ບໍ່ຄົ້ນຄວ້າຜະລິດອາວຸດນິວເຄລຍ. ສອງຝ່າຍເຫັນດີໃຫ້ຄວາມຂຸ້ນຂ້ອງຂອງຢູເທນຽມຂອງອີຣານຈາງລົງ ພາຍໃຕ້ການຕິດຕາມຂອງອົງການພະລັງງານປະລະມານູສາກົນ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 22 ມິຖຸນາ 2026. ບໍລິເວນຄວາມກົດດັນຕ່ຳຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມມໍລະສຸມຕາເວັນຕົກ, ຕາເວັນຕົກສຽງໃຕ້ທີ່ມີກຳລັງອ່ອນພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຢູ່ໃນແຕ່ລະພາກ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 27 ອົງສາ. ແຂວງຫົວພັນ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 10 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂວງຊຽງຂວາງ ອຸນຫະພູມສະເລ່ຍລະຫວ່າງ 21 ຫາ 27 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ. ແຂວງຫຼວງນ້ຳທາ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງຫຼວງພະບາງ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 10 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ. ແຂວງຫຼວງນ້ຳທາ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງຫຼວງພະບາງ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 10 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ. ແຂວງໄຊຍະບູລີ ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ. ສຳລັບນະຄອນຫຼວງວຽງຈັນ ມີເຝື້ອປົກຄຸມເປັນບາງສ່ວນ, ຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 10 ຫາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ. ພາກກາງ ແຂວງໄຊສົມບູນ ມີເຝື້ອປົກຄຸມເປັນບາງສ່ວນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 30 ອົງສາ. ແຂວງວຽງຈັນ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງບໍລິຄຳໄຊ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 10 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງຄຳມ່ວນ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 33 ອົງສາ. ແຂວງສະຫວັນນະເຂດ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 10 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 27 ຫາ 33 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 17 ຫາ 34 ອົງສາ. ແຂວງສາລະວັນ ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ. ແຂວງເຊກອງ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 35 ອົງສາ. ແຂວງອັດຕະປື ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 15%, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.